ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍ. ຂໍອະໄພເນາະທີ່ສະບາຍດີມື້ດຽວພີ່ນ້ອງ. ບ່າວເພີນມາຄົນດຽວມື້ນີ້ ບ່າວເພີນເດີນທາງຄົນດຽວພີ່ນ້ອງ. ຕອນນີ້ກໍຊິເປັນຫ້ວຍເດື່ອເດີພີ່ນ້ອງ. ຝັ່ງນີ້ກໍຊິເປັນຕູບທີ່ສາມຫຼັງໃນຕຳນານທີ່ຫຼາຍໆຄົນກໍໜ້າຈະຄຸ້ນເຄີຍ ຫຼາຍໆຄົນກໍໜ້າຈະຮູ້ເນາະພີ່ນ້ອງເນາະ. ຕູບສາມຫຼັງໃນຕຳນານທີ່ນີ້ ປີນີ້ບໍ່ເຫຼືອບໍ່ມີແລ້ວພີ່ນ້ອງເອີຍ. ເຂົາເຈົ້າຍ້າຍອອກ ໝົດສັນຍາເຊົ່າ ເຂົາເຈົ້າເຊົ່າດິນຢູ່ນີ້ເດ້. ທຳອິດມັນເປັນປ່າແກ້ ແລ້ວເຂົາເຈົ້າຖາງ ຖາງມັນແປນ ແປນ ແປນໝົດເລີຍ. ເຈົ້າຂອງໄຮ່ເພິ່ນລະກໍເລີຍໃຫ້ເຮັດ 3 ປີນີ້ແຫຼະ ປະມານ 3 ປີ 2 ປີ 3 ປີພີ່ນ້ອງ. ບ່າວເພີນມາຢູ່ນີ້ກໍເຫັນເລີຍ 3 ປີເນາະ ກໍເພິ່ນກໍເຮັດ. ປີນີ້ບໍ່ໄດ້ເຮັດ ປີນີ້ປີທີ 4 ເພິ່ນບໍ່ໄດ້ເຮັດ. ທາງຫຼັງບ່າວເພີນນີ້ກໍຊິເປັນໄຮ່ຂີງຂອງນ້ອງເວີນໂຕນັ້ນເອງ. ແຕ່ວ່າຂີງຊິປູກຢູ່ແຖວພຸ້ນ ແຖວນີ້ລະແນວຂີງບໍ່ມີ ແນວຂີງບໍ່ພໍ ກໍເລີຍປູກໝາກສາລີເນາະພີ່ນ້ອງ. ປູກໝາກສາລີໃສ່ນີ້ອອກໝົດແລ້ວເດ້ນີ້ ໝາກສາລີໝົດເດ້ນີ້. ແລ້ວກໍໄຮ່ໂຕນີ້ກໍຊິເປັນໄຮ່ຂອງນ້ອງໝັ້ນນີ້ພີ່ນ້ອງ. ນີ້ໂຕນີ້ກໍຊິເປັນຂອງນ້ອງໝັ້ນເດີນີ້. ປີກາຍນີ້ກໍປູກຂີງຄືກັນ. ຕົກມາປີນີ້ພໍ່ນ້ອງກໍເລີຍໄປປູກຢູ່ບ່ອນອື່ນ ເພາະວ່າຂີງມັນປູກໄດ້ແຕ່ເທື່ອດຽວພີ່ນ້ອງເອີຍ. ເທື່ອທີສອງແລ້ວມັນປູກບໍ່ງາມ ປູກບໍ່ຄັກ ມັນປູກໄດ້ເທື່ອດຽວ. ນີ້ ມື້ນີ້ບ່າວເພີນກໍເອົາກ້ອງມານຳເດີພີ່ນ້ອງ. ນີ້ກ້ອງ ນີ້ພະອະທິການ ກອງກຽດ ພະອາຈານຢູ່ຈັງຫວັດຂອນແກ່ນເນາະພີ່ນ້ອງເນາະ. ນີ້ ເພິ່ນຢູ່ຂອນແກ່ນ ອຳເພີເມືອງ ຈັງຫວັດຂອນແກ່ນ. ເພິ່ນຝາກອັນແນວພັນຂອງອັນນີ້ເດ້ ມະເລັດພັນ ມະເລັດທານຕະວັນເນາະພີ່ນ້ອງເນາະ. ມະເລັດທານຕະວັນມາໃຫ້ບ່າວເພີນເອົາມາລອງທົດລອງປູກ. ບໍ່ຮູ້ວ່າໃນຫັ້ນມີຈັກສາຍພັນ ມີຈັກແນວເນາະພີ່ນ້ອງເນາະ. ນີ້ ບ່າວເພີນກໍເລີຍຊິເອົາມາໃຫ້ອັນນ້ອງເວີນໂຕປູກລອງເບິ່ງ ບາງເທື່ອມັນໄດ້ກິນພີ່ນ້ອງເອີຍ ເທື່ອມັນອອກ. ນີ້ ເຫັນແຕ່ລົດ ເວີນໂຕກໍໜ້າຈະຢູ່ແຫຼະພີ່ນ້ອງເອີຍ. ບ່າວເພີນເຫັນລົດ ເຫັນລົດນ້ອງ ມາຫານ້ອງເວີນໂຕມື້ນີ້ ເດີນທາງຄົນດຽວເນາະພີ່ນ້ອງເນາະ. ເວີນໂຕເຮັດຫຍັງເນາະ ເວີນໂຕນີ້. ເດ້ ລົດຄັນນີ້ລົດເວີນໂຕ. ນີ້ໝາກສາລີເຂົາເຈົ້າຊິໃສ່ແຕ່ 2 ເມັດເດ້ພີ່ນ້ອງເດ້. ນີ້ເດ້ 2 ເມັດ ແລ້ວກະມັນອອກເກືອບທຸກຕົ້ນທຸກບ່ອນເລີຍພີ່ນ້ອງເອີຍ. ອອກເກືອບທຸກເຫງົ້ານີ້ ຢ່າງບໍ່ອອກກັບຕົ້ນໜຶ່ງນີ້ ເສັດມັນອອກ ອັດຕາການອອກມັນ 90 ເປີເຊັນເລີຍເດ້ ໝາກສາລີນີ້. ອັດຕາການອອກມັນນີ້ ເຂົາເຈົ້າຊື້ເອົາແນວພັນ ຊື້ປີຕໍ່ປີພີ່ນ້ອງເອີຍ. ຖ້າເຮົາເອົາແນວຂອງອັນພວກນີ້ໃຫຍ່ຂຶ້ນມາ ແລ້ວເຮົາແກະເອົາໝາກ ເອົາໃນມັນໄວ້ເຮັດແນວ ແລ້ວມັນບໍ່ຄ່ອຍດີ ມັນອອກບໍ່ຄັກ ປູກກໍບໍ່ງາມ ບໍ່ຄືຊື້ໃໝ່. ບ່າວເພີນກໍບໍ່ເຂົ້າໃຈວ່າມັນເປັນນຳຫຍັງ ເປັນຍ້ອນຫຍັງ ມັນຈັ່ງເຮັດໃຫ້ອັນບໍ່ເປັນເນາະ. ຫຼືວ່າອາດຈະເປັນເພາະວ່າອັນໝາກສາລີນີ້ ເຂົາເຈົ້າຊິເກັບຊ່ວງທີ່ມັນຍັງຂຽວພໍດີ ມັນແກ່ຫັ້ນນະ ມັນແກ່ໜ້ອຍໜຶ່ງ ແລ້ວເຂົາເຈົ້າເກັບເລີຍ ເພາະວ່າມັນໄດ້ນ້ຳໜັກດີເດ້. ເຂົາເຈົ້າຊິຂາຍຊ່ວງນັ້ນ ເຂົາເຈົ້າເອົາໄວ້ເຮັດແນວ ແລ້ວມັນບໍ່ເປັນ. ບ່າວເພີນວ່າຕ້ອງເປັນແບບນັ້ນ ເພາະວ່າມັນເປັນໝາກສາລີຍັງບໍ່ແກ່ຄັກ. ຖ້າຊິເອົາໄວ້ເຮັດແນວແທ້ໆນີ້ ມັນຕ້ອງເອົາໝາກສາລີແບບອັນແກ່ຈົນຕາຍຄາອັນຕົ້ນພຸ້ນເນາະ ຈົນແຫ້ງ ແຫ້ງຄາຕົ້ນ ໝາກແຫ້ງຄາຕົ້ນ ມັນໜ້າຈະເປັນຢູ່ ບ່າວເພີນວ່າ. ແລ້ວກໍເອົາມາຍ້ອມກັນ ສີກັນປວກກັນ ມະແລງກັນ ແມງກັນຫຍັງກິນ ກັນມອດເນາະພີ່ນ້ອງເນາະ. ມັນໜ້າຊິເປັນລະ ບ່າວເພີນວ່າ. ເຂົາເຈົ້າບໍ່ໄດ້ທົດລອງເຮັດ. ບ່າວເພີນເຄີຍຖາມຄົນໜຶ່ງ ເຂົາເຈົ້າບອກວ່າເຄີຍເຮັດແລ້ວ ມັນກະໂອເຄຢູ່ເດ້ ມັນກະພໍໄດ້ຢູ່. ແຕ່ວ່າຄົນທາງນີ້ເຂົາເຈົ້າຊິບໍ່ນິຍົມແບບນັ້ນ ເຂົາເຈົ້າຊິຊື້ແນວພັນມາປູກ ແຕ່ລະປີ ແຕ່ລະປີ 10 ໂລກະປະມານ 900,000 ຖືວ່າແພງເດ້ພີ່ນ້ອງເດ້. ແນວໝາກສາລີນີ້ ໄດ້ເປົາໜຶ່ງ ເປົາລະ 10 ໂລ 900,000 ກີບ 1,000 ກວ່າບາດ. ນີ້ອັດຕາການອອກມັນ 90 ເປີເຊັນນີ້ ອອກເກືອບທຸກຕົ້ນເລີຍ. ອັນນີ້ກໍຕົ້ນດຽວ ສອງຕົ້ນ ສອງຕົ້ນນີ້ໃສ່ 2 ເມັດ. ຖ້າໃສ່ສາມບໍ່ໄດ້ ໃສ່ສາມມັນຊິຂີ້ຮ້າຍ. ຫັ້ນເດ້ ເຫັນເວີນໂຕລະ. ໂອ້ໂຫ ເວີນໂຕເຮັດຄົນດຽວ ເຮັດໄປເລື້ອຍໆ. ເຮັດຈັກມື້ລະ? ບາງມື້ກໍແບ່ງວຽກໄປທາງພຸ້ນ ໄປໄຮ່ເຂົ້າພຸ້ນ. ພໍ່ແມ່ກັບນ້ອງສາວກັບນ້ອງຊາຍ ຢູ່ໄຮ່ໂຕອັນໄຮ່ໃໝ່ພຸ້ນພີ່ນ້ອງເອີຍ ໄຮ່ກວ້າງໆພຸ້ນແຫຼະ ຢູ່ໄກເດ້ ໄປເຮັດໄຮ່ໂຕນັ້ນ. ເພາະວ່າໄຮ່ໂຕນັ້ນມັນຍັງຮົກຢູ່ເນາະ ແລ້ວເພິ່ນໂຕລະຢູ່ເກືອໝູ ແລ້ວກະເບິ່ງອັນສວນຂີງ. ອ້າວ ບໍ່ທັນໝາກແຕ່ນີ້ເພິ່ນໂຕ. ໂອ້ ຍັງບໍ່ໝາກເນາະ ໝາກແຕງແຕ່ ອັນເອົາມາປູກຫຼືມັນເກີດເອງ? ເກີດເອງ. ໂອ້ ງາມເນາະ ບັກງາມໆ ຈັກແມ່ນຈັກເຫງົ້າຈັກຕົ້ນ. ໂອ້ ນີ້ເດ້ ໝາກແຕງກຳລັງຊິໄດ້ກິນເດ້ນີ້ ເຫັນແຕ່ມັນອອກມາ ແຕ່ວ່າຍັງບໍ່ທັນມີໝາກ ພີ່ນ້ອງເອີຍ ຍັງບໍ່ມີໝາກ. ໂອ້ ໝາກແຕງເຄືອດຽວນີ້ ນີ້ໝາກແຕງເຫງົ້າດຽວ. ປ້າ ພິລຶກວ່າງາມ ໝາກແຕງເຫງົ້າດຽວລະເຕັມໝົດທີ່ພະໂວກອັນນີ້. ແຕ່ວ່າເພິ່ນໂຕກະໄປຊ່ອຍວຽກທາງນັ້ນເດ້ ແຕ່ວ່າມານອນພີ້ ນ້ອງສາວກັບນ້ອງຊາຍ ແລ້ວກະພໍ່ແມ່ຊິນອນພຸ້ນ ເຂົາເຈົ້ານອນພຸ້ນແຕ່ ມື້ແລງກະບໍ່ມາ ບໍ່ມາງ່າຍ. ກຳລັງລົກຫຍ້າ ລົກຫຍ້າຂີງ. ໂອ້ ເຮັດຄົນດຽວເລີຍ. ສະບາຍດີ ສະບາຍດີ. ໂອ້ ບໍ່ຫາຄົນມາເຮັດຊ່ອຍເຮີ້ຍ ເພິ່ນໂຕ ມັນບໍ່ມີເນາະ. ແມ່ນ ຫາຄົນຊ່ອຍ ເມື່ອຍຫາແລ້ວເນາະ ເມື່ອຍຫາແລ້ວມັນບໍ່ມີ. ເບິ່ງແຕ່ຫຍ້າກັບອີ່ຕົນໂສດເດ້. ເບິ່ງແຕ່ຫຍ້າກັບບໍ່ອີ່ຕົນຄົນໂສດເລີຍເນາະ. ຫຍ້ານີ້ກໍໄດ້ຂຶ້ນຫຼາຍພິລຶກ. ໂອ້ ເພິ່ນໂຕລົກມາແຕ່ເຂດນັ້ນພຸ້ນບໍ່ນີ້? ມື້ເຊົ້າມາລົກເຂດນີ້ ແລ້ວກໍຊ່ວຍມັນລົກຢູ່ຕົງນີ້ຊື່ໆ. ໂອ້ ປູກໝາກສາລີໃສ່ເອົາເນາະ ອັນນີ້ເນາະ. ໂຕນີ້ໝາກສາລີກິນບໍ່ນີ້? ສາລີ ຢູ່ທາງນັ້ນເປັນກິນແຫຼະ ເມື່ອກີ້ໄປເບິ່ງມັນແກ້ໝົດ. ແຕ່ ບໍ່ໄດ້ໄປເບິ່ງມັນແກ້ໝົດແລ້ວ ຈັກໜ້ອຍຕອນແລງເຮົາຄ່ອຍມາເກັບ. ຢູ່ທາງໃດ? ຕົ້ມກິນ ຢູ່ຫ້ອງທາງນັ້ນນະ ຢູ່ໄຮ່ທາງນັ້ນ ຢູ່ບ່ອນກ້ວຍໆນະ. ແຕ່ ເອົ້າ ເພິ່ນໂຕກະປູກໝາກສາລີໃສ່ແຕ່ຢູ່ຫັ້ນ. ແມ່ນ ປູກສາລີອອກຂ້າງໆ. ເປັນກິນແລ້ວແຕ່ ອັນນີ້ກໍໝາກສາລີກິນນີ້ເນາະ. ອັນນີ້ຜັກຫອມ ອັນນີ້ກຳລັງປູກ ບໍ່ໄດ້ຫົດນ້ຳເດ້ ມັນກິນນ້ຳຝົນ ຊ່ວງນີ້ຝົນຕົກດຸ. ບໍ່ນະ ເຮົາປູກ ເຮົາບໍ່ປູກ ບ່ອນນີ້ຮະ ມັນກໍອອກຢູ່ ບ່ອນນີ້ຫາຍ. ແມ່ນ ບໍ່ ລອງທົດລອງເບິ່ງແຕ່ ທົດລອງແບບບໍ່ຕ້ອງປົກ. ແມ່ນ ປົກກະຕິເຮົາປູກ ເຮົາຈະປົກໄວ້ ອັນນີ້ເຮົາປູກລ້າ ປູກອັນທ້າຍປີ ເຮົາປູກບໍ່ຕ້ອງປົກ ມັນມີຝົນຫຼາຍ. ໂຕແຖວໃດປົກ ແຖວນີ້ປົກ. ເສັ້ນປົກ. ມັນບໍ່ອອກດີທີ່ສຸດກໍບໍ່ຫັ້ນ ເຫັນແຕ່ດິນຫັ້ນນະ. ໂອ້ ບອກ ມັນບອກປານໃດ? ມັນອອກມາບໍ່ຊ່າງໃຫຍ່ນ້ອຍໆ ອອກມາປະມານເທົ່ານີ້ ແລ້ວກໍບໍ່ຊ່າງຂຶ້ນເດ້. ອໍ ເພິ່ນງາມແລ້ວຢູ່ບ່ອນນັ້ນ ງາມໄດ້ເລ່ນທັງຢູ່ທີ່ເລື່ອງແບບນີ້ແຫຼະ. ແຕ່ມັນກໍສ່ຽງຫຼາຍຢູ່ ເບິ່ງໃບຫຍັງກໍຂຽວ ໃບຫຍັງກໍເຫຼືອງໝົດແລ້ວ. ແຕ່ສ່ຽງຢູ່ບໍ່ນີ້ ປີນີ້ນີ້? ເພາະວ່າມັນກໍຫາກໍເລີ່ມແຕ່ຫົວປີຊື່ໆ ມັນຍັງຄົນຢູ່. ອໍ ແຕ່ກໍຕ້ອງລໍຖ້າເບິ່ງ ໄປເບິ່ງມັນເປັນຈັ່ງໃດ. ລໍຖ້າເບິ່ງເນາະ. ແມ່ນແຫຼະ. ລໍຖ້າເບິ່ງຕອນຈົບ ມັນຊິເປັນແນວໃດ. ແຕ່ນີ້ກໍຍັງສ່ຽງເດ້ ມັນເລີ່ມໃບເຫຼືອງແດ່ກໍມີ. ປີນີ້ບາງຄົນກໍຂາດທຶນຫຼາຍ ເຂົາເຈົ້າປູກແລ້ວມັນບໍ່ອອກ. ແຕ່ ແມ່ນ ຄືກັບໄມ້ຊູ ປູກແລ້ວມັນບໍ່ອອກ ເສຍທຶນຫຼາຍ. ມັນເປັນແນວ ນຳແນວຂີງແຕ່ ເປັນນຳແນວຂີງ ແນວຂີງແດ່ ກໍເປັນນຳພື້ນທີ່ເຮົາປູກແດ່. ແຕ່ສຳຄັນສຸດກໍແມ່ນແນວຂີງຫັ້ນແຫຼະເນາະ. ແນວຂີງປີນີ້ມັນອ່ອນນະ ແນວຂີງມັນອ່ອນ ເຮົາປູກມັນກໍເລີຍຄ່ອຍອອກໄປເທົ່າປານໃດ ແຕ່ວ່າແນວຂີງແກ່ນ ຂີງອ່ອນ. ຄັນຮູ້ແນວນີ້ນີ້ ກໍຄືວ່າແຫຼະ ຄັນເຮົາຊິຈົ່ງໄວ້ເຮັດແນວອັນ ປາຍໄວ້ມັນກໍແກ່ຢ່າງກົ້ນ ແລ້ວຈັ່ງເອົາຂຶ້ນມາ ກໍບັດບໍ່ກ້າສ່ຽງເນາະ. ແມ່ນ ຢ້ານມັນຕິດໂລກເດ້ ມັນຕ້ອງໄດ້ເລືອກອີກເດ້. ມີແຕ່ວ່າ ເອົາໄວ້ເຮັດແນວຕໍ່ໄປເນາະ. ຄົນທີ່ເສຍທຶນຫຼາຍກໍຄືຜູ້ທີ່ຕ້ອງຊື້ແນວ ແນວ ຄົນທີ່ເສຍທຶນຫຼາຍຄືຄົນທີ່ເລີ່ມຕົ້ນໃໝ່. ກໍຄືເຮົາຍັງວ່າເອົາຂອງເຮົາປີກາຍນີ້ ປີນີ້ເຮົາປູກຍັງໄຄແດ່ເນາະ ຍັງບໍ່ປານໃດ. ຄົນທີ່ອັນເລີ່ມຕົ້ນໃໝ່ຫັ້ນລົງທຶນຫຼາຍປະມານ 20-30 ລ້ານພຸ້ນແຫຼະ ຈັ່ງ 4-5 ໝື່ນພຸ້ນແຫຼະເນາະ. ຈັ່ງຊິໄດ້ຂີງມາປູກ. ວ່າແນວຂີງກໍຕົ້ນໜຶ່ງ 10 ລ້ານ ກໍຖືຢູ່ໝື່ນ ຕົ້ນຂາຍໄດ້ເນາະ. ຂາຍປູກສອງຕົ້ນກໍ 20,000 ຂາຍ 30,000 ເລີຍ. ບັດນີ້ລວມຄ່າຖົງຄ່າໄຖອີກ. ແມ່ນ ປະມານ 50,000 ຫວາ ອ້າຍວ່ານະ. ຕ້ອງຊື້ປຸ໋ຍອີກ. ຄັນໃຫ້ເປັນແນວໄຖອັນ ເກົ່ານະ ເພາະວ່າປີນັ້ນເຂົາເຈົ້າໄຖກ່ອນ ແລ້ວມັນເປັນແກ້ງ ເຂົາເອົາ 9 ລ້ານແຕ່ດິນເນຍ. ເພາະວ່າເຄີຍໄຖເທື່ອໜຶ່ງແລ້ວ ໄຖປູກມັນຕົ້ນຕອນນັ້ນເນາະ. ເປັນປີກ່ອນ ແລ້ວກໍມາປີກາຍປູກເດີຍ ມາປີນີ້ກໍປູກ ປີກາຍນີ້ປູກບັກເດີຍແຕ່ ປູກບັກເດີຍແລ້ວມັນບໍ່ອອກຫັ້ນແຫຼະເນາະ ໜູກິນຫັ້ນແຫຼະເນາະ. ແຕ່ມັນກໍບໍ່ໄດ້ເສຍທຶນ ແຕ່ໄດ້ຢູ່ ແຕ່ໄດ້ທຶນຢູ່ເນາະ. ໄດ້ທຶນຢູ່ ໄດ້ທຶນຄືນຢູ່. ປີນີ້ໄຄຢູ່ ປີນີ້ໜູບໍ່ອອກລະ. ແມ່ນແຫຼະ ເນາະ. ແມ່ນ ໜູບໍ່ຄ່ອຍກິນປານໃດ ບໍ່ຄ່ອຍກິນແນວໝາກສາລີ ອັນແນວອັນໝາກເດີຍປານໃດ. ແຕ່ລະປີ ປີກາຍນີ້ ໂອ້ ໜູພິລຶກກວ່າໜູ. ມັນເປັນນຳບາງປີເຂົາເຈົ້າວ່າ. ເພາະປີກາຍອັນດອກອັນໃໝ່ ດອກຂີ ແມ່ນແຫຼະ ຕົວນັ້ນມັນລ້ານ ມັນກໍເລີຍລ້ານ. ດອກຂີດອກລະມັນອອກມາຫາກິນຢູ່ນອກແຕ່ ມັນວ່າດອກນັ້ນມັນອອກນະ ໄກ່ປ່າກໍຫຼາຍ ໜູກໍຫຼາຍ ມັນປົກກະຕິ. ແຕ່ ແມ່ນແຫຼະ ແມ່ນ ປົກກະຕິແຕ່ລະປີມັນບໍ່ໄດ້ຈັ່ງຊັ້ນເດ້. ໂອ້ ຄັນປີໃດອັນດອກຂີຕົ້ນໄຜ່ ຂີປ່າ ຂີອອກຫຼາຍລະ ມັນຊິເຮັດໃຫ້ໜູຫຼາຍ ໄກ່ປ່າຫຼາຍ ຈັກມັນມາແຕ່ໃສບໍ່ຮູ້ເນາະ. ແມ່ນໆ. ໂອ້ ງົງ. ເຮົາກໍງົງຄືກັນ. ກໍເປັນຕາງົງເລີຍເນາະ. ເວລາອັນດອກອັນນັ້ນມັນໝົດໄປແລ້ວ ມັນກໍມິດໄປເລີຍ. ມັນຫາຍໄປໃສກໍບໍ່ຮູ້. ຈັກຫາຍໄປໃສກໍບໍ່ຮູ້ເລີຍເນາະ. ແມ່ນແຫຼະ. ແປກວ່ະ. ມັນກໍແປກຢູ່ ຢູ່ເທິງຫັ້ນ ມື້ນັ້ນເຮົາຖ່າຍແລ້ວເອົາໄປກວດເບິ່ງມັນ ມື້ນັ້ນເຮົາເສຍຫຍ້າກິນເຂົາຫັ້ນນະ ເຫັນມີຕົວອັນເຄື່ອງເຂົາເຈົ້າມາຂຸດອັນ ໂຕຖ້ວຍໝູ ໄມ້ເຮົາ ໄມ້ເຮັດມາໃສ່ຫຳຫັ້ນນະ ໃຫ້ໝູຫັ້ນນະ. ຕົວນັ້ນມັນຈະເປັນເຄື່ອງໂບລານຫັ້ນ. ບໍ່ ໂຕຂຸດເຈີ. ມື້ນັ້ນມາລົບຫຍ້າກິນ. ເຂົາເອີ້ນອັນນັ້ນບໍ່ ອັນໃຫ້ໝູກິນຫັ້ນບໍ່ ຮາງໝູບໍ່? ຄືຊິແມ່ນຢູ່. ເປັນໄມ້ບໍ່? ເປັນໄມ້. ຂຸດເຈີລະເຈີຢູ່ຫັ້ນ. ແມ່ນ. ອັນອຸປະກອນຂອງມັນຊື່ໆລະ. ອຸປະກອນຂອງມັນ. ແມ່ນ. ດຽວຊິຂຶ້ນໄປເອົາໃຫ້ເບິ່ງ. ໃສ ໄປເບິ່ງດູ. ນີ້ ແຖວນີ້ນີ້ບໍ່ຄ່ອຍອອກພີ່ນ້ອງເອີຍ. ຕົ້ນຂີງນີ້ອອກມາກໍບໍ່ໃຫຍ່. ມັນເປັນຈັ່ງຊີ້. ໂອ້ ໂຕຂວັນນີ້ ມັນເປັນ ຂວັນໃຫຍ່ ຂວັນມັນຕ້ອງອັນມີຮູມາຢູ່ທາງນີ້. ຮະ? ມັນເປັນຄືຈົກ. ມັນເປັນຄືອັນຂວັນທາງຂ້າງເນາະ. ແມ່ນ. ຂວັນທາງຂ້າງລະ ເອົາຊຸບໃສ່ນີ້ແລ້ວເອົາ ມັນເຊາະງ່າຍເດ້. ແມ່ນ ຂຸດໄປຈັ່ງຊີ້. ເຊາະທາງນີ້ມັນງ່າຍລະ ທາງນີ້ລະເຮັດໃຫ້ມັນເປັນໂຄ້ງໆ ເປັນໂຄ້ງໆງອມໆ ເຂົາເຈົ້າເອົາໄວ້ສະເພາະເຈາະອັນ ເຈາະໄມ້ເນາະ. ແມ່ນ. ເຈາະຮາງໝູ ແລ້ວກໍເຈາະບ່ອນໂຕທີ່ເຂົາເຈົ້າເຮັດອັນເປົ່າບັ້ງເປົ່າໄຟ ອັນຕີພ້າຕີມີດຫັ້ນນະ. ບັ້ງໄຟ. ເຈາະຄົກຕຳເຂົ້າກໍເອົານີ້ລະນີ້ ມັນເຮັດງ່າຍ. ໂອ້ ນີ້ບໍ່ ບໍ່ໄດ້ເອົາໄປຣີໂນເວດໃໝ່ເນາະ. ແຕ່ວ່າສະໄໝນີ້ເຂົາເຈົ້າບໍ່ຄ່ອຍໃຊ້ ອີກຢ່າງມັນກໍເປັນເຄື່ອງເກົ່າເຄື່ອງໂບລານ. ບໍ່ກ້າລິດເນາະ. ແມ່ນ. ບໍ່ກ້າເອົາໄປເຮັດລິດ. ໜັກຢູ່ເດ້ນີ້ ແຕ່ບໍ່ຮູ້ວ່າຂອງສະໄໝໃດ ຂອງຜີຂອງສາງ ເຮົາກໍບໍ່ແນ່ໃຈເນາະ. ແມ່ນ. ກໍເລີຍຢ່າຊະ ບໍ່ເອົາຂອງເຂົາໄປ ເອົາໄວ້ບ້າງໃດ ເອົາໄປໄວ້. ໄອ້ທີ່ມາທາງແຫ້ງໝົດເລີຍຕິ? ແຫ້ງໝົດແລ້ວ ທາງບໍ່ໄດ້ຢຽບຂີ້ຕົມເລີຍ ບໍ່ມີຂີ້ຕົມ. ໂອ້ ແຖວນີ້ບໍ່ອອກເນາະ ແຖວນີ້ເນາະ. ແມ່ນແຫຼະ ພໍນີ້ມື້ນັ້ນມາກໍລົບແລ້ວກໍໃສ່ປຸ໋ຍ. ໂອ້ ໄດ້ຢູ່ດອກ ບ່ອນໂຕ ບໍ່ລົບດອກ ດຽວມາກໍໃຫຍ່ ດຽວມາກໍສັດ ມາຫຼັກມີຫົວ ມັນຂອງຄົນມົ້ງປີນັ້ນເຮົາເຫັນ ດຽວຄືຊິບໍ່ໄດ້ ຄືຊິບໍ່ໄດ້ຂາຍນີ້ແຫຼະ ມັນກໍຍັງໄດ້ເດ້ເນາະ. ກໍຕ້ອງລໍຖ້າເບິ່ງ. ມັນຂີ້ຮ້າຍຫັ້ນນະ. ບາງທີມັນຂີ້ຮ້າຍຈັ່ງຊີ້ ມັນໃຫຍ່ມານັ້ນເດ້ ມັນກໍງາມ. ບາງທີມັນຂີ້ຮ້າຍກໍຈິງ ແຕ່ມັນໃຫຍ່ມາ ມັນອາດຈະງາມ ອາດຈະຫົວດີກໍບໍ່ຈັກ. ແມ່ນ ແຕ່ວ່າບາງທີມັນກໍຈັ່ງຊີ້ໄປຈັກໜ້ອຍ ມັນກໍກັບຄືນໄປຫາບ່ອນເກົ່າມາອີກ. ບາງຄົນພັດໃຫຍ່ງາມ ຫົວເນົ່າກໍບໍ່ເປັນອີກ. ແມ່ນ ໆ ເນາະ. ແມ່ນ. ບໍ່ທໍ່ໂຕອັນນ້ອຍຂີ້ໜູນີ້ເດ້ນີ້. ວັນນີ້ໄປຫາ ກໍເຫັນຄືໄດ້ຢູ່. ເພາະວ່າມັນຊິບໍ່ໄດ້ຄຸກຫຍ້າ ກໍມັນອອກຄົບຫາ. ອອກຄົບ ອອກທຸກຕົ້ນ. ແມ່ນ. ຈັກໂມງລະ ດຽວນີ້ນະ? ຕອນນີ້ຫະ ກັບບ້ານກ່ອນພີ່ນ້ອງ ບັດນີ້ຄ່ຳແລ້ວ 5 ໂມງເຄິ່ງແລ້ວ. ກັບເມືອບ້ານແລ້ວຈັ່ງຊິມາເກັບເອົາໝາກສາລີ ເອົາໝາກສາລີໄປຕົ້ມກິນເນາະ. ໄດ້ກິນໝາກສາລີສົດໆແລ້ວມື້ນີ້. ສົດໆຈາກໄຮ່ຈາກສວນ. ສົດໆຈາກໄຮ່ຈາກສວນເລີຍ ໝາກສາລີພັນພື້ນບ້ານ. ອັນນັ້ນສວນໝາກສາລີໃຜເພິ່ນໂຕ? ເຂົາ ອັນລູກພໍ່ເຖົ້າອັນນັ້ນນະ. ລູກພໍ່ເຖົ້າທົງຈ້ອຍ. ອັນນີ້ກໍດິນລາວເດ້ນີ້. ແມ່ນແຫຼະ ເນາະ ຄືກັນ. ໂອ້ ຖະໜົນຫົນທາງ. ນີ້ເຄື່ອງຂອງທີ່ເອົາມາ ມີຜັກຫອມນຳ. ຜັກຫອມຊື້ 5000 ກີບເດ້ນີ້ ໄດ້ບັກຫຼາຍໆ. ຜັກຫອມຍາມນີ້ມັນບໍ່ອຶດເດ້ເນາະ. ນີ້ ອັນນີ້ໝາກແຕງ ອັນນີ້ຊື້ມາກິນລິດ ໄດ້ຕຳແລ້ວມື້ແລງນີ້. ເອົາ ບຸນຕູຖື ບໍ່ເປັນຫຍັງ. ອັນນີ້ເສື້ອຜ້າອ້າຍ ອັນນີ້ມີໄຂ່ນຳແດ່. ແຕກບໍ່? ບໍ່ແຕກເນາະ. ອັນນີ້ເປັນເຕັນນອນ. ໂອ້ໂຫ ໄກ່ເພິ່ນໂຕຫຼາຍຂະໜາດເລີຍພີ່ນ້ອງ ມີແຕ່ໄກ່ຜູ້. ປີຊິມານີ້ ຄັນນ້ອງແຊວໆເລີຍແຫຼະ ຄັນແມ່ນ້ອງບໍ່ຂາຍກ່ອນ ບໍ່ອັນເອົາໄປເຮັດຮີດເຮັດຄອງໝົດກ່ອນ. ໂອ້ ໂອ້ ໄກ່ຜູ້ຫຼາຍກວ່າໄກ່ແມ່. ດຽວເອົາໄປຊັກເຂົ້າ ບໍ່ມີເວລາແລ້ວ. ຈັ່ງໃດກໍໄດ້ໄປຊັກເຂົ້າ. ປໍ ແມ່ນຈັກຜູ້ອັນນີ້? ນຳບໍ່ ໄກ່ນ້ອຍນີ້ເປັນໄກ່ຜູ້ໝົດເລີຍເນາະ. ໄກ່ແມ່ມີແຕ່ໂຕນີ້. ໄກ່ແມ່ຢູ່ ເດ້ ໄກ່ແມ່ໂຕນີ້ນີ້. ແມ່ນ ໄກ່ແມ່ສອງໂຕ ໂຕນັ້ນ ໂຕນັ້ນກໍໄກ່ແມ່ຮະ. ໂຕນີ້ໂຕແມ່. ໂອ້ ໄກ່ແມ່ນ້ອຍ ໄກ່ຜູ້ຫຼາຍກວ່າ. ຍັງມາບໍ່ໝົດແຕ່ ໂຕໃດຜູ້ໃຫຍ່ຢູ່ນີ້? ໂຕຂາວພຸ້ນບະ? ໂຕຂາວ ໂຕແດງພຸ້ນບະ? ໂຕແດງບໍ່ແມ່ນ ໂຕແດງມັນກໍຕັ້ງ. ໂອ້ ໝົດ ຕັ້ງນ້ອງຊາຍນະ ໝົດລະ. ບໍ່ໄວ້ນຳໄກ່ນີ້ ໝູຍັງກິນບໍ່ເທົ່າໄກ່. ໂອ້ ໄກ່ກິນຍຸບໆດຽວໝົດເລີຍ. ເດ້ ໂຕນີ້ກໍໄກ່ຜູ້ນີ້ ນີ້ ມີແຕ່ໄກ່ບໍ່ມີຫາງເນາະ. ແນວໄກ່ນີ້ລະເປັນອັນນີ້ ຮູ້ລະ. ໂອ້ ໄກ່ໂຕແດງບໍ່ແມ່ນໄກ່ເບິ່ນໂຕແຕ່ ໄກ່ເຂົາ ໄກ່ເບິ່ນໂຕ ແລ້ວໄກ່ຜູ້ໂຕນີ້ກໍແມ່ນບໍ່ນີ້? ໂຕນີ້ກໍບໍ່ແມ່ນ ແຕ່ ຊຸດນີ້ເດ້ ບໍ່ແມ່ນໂຕນີ້. ຕອນແລກເຮົາຄິດວ່າແມ່ນໂຕນີ້ ໂຕນີ້ໄກ່ເບິ່ນໂຕເນາະນີ້. ໜ້າຈະບໍ່ແມ່ນ ມັນຄືບໍ່ມາວະ? ຄັນມັນແມ່ນມັນໜ້າຈະລົງມາ. ອໍ ມີແຕ່ໂຕຫາງໂຈ້ນ. ໄກ່ ກໍຕັ້ງກໍຟັງເຮົາດຽວ ມື້ເຊົ້າບໍ່ໄດ້ໄປ. ແທ້ ມື້ນີ້ເຂົາເຈົ້າຂຶ້ນມາ. ໂອ້ ໝົດອີກລະ. ໂອ້ ມຶງຕີກັນນະ ເອົາຕີກັນ ຕີກັນມົວເລີຍບາດນີ້. ໂອ້ ໝົດເລີຍ ມັນກິນພຸດດຽວເນາະ. ເອົ້າ ໂອ້ ແປນເນາະ ແປນແລ້ວກໍຄັກແລ້ວເນາະ ບ່ອນນີ້ນະ ແຕ່ເກົ່າຮົກໆ ບ້ານເກົ່າແກ່ ບ້ານຫຼັງໃຫຍ່ກວ່າໝູ່ຢູ່ແຖວນີ້. ເອົາ ມີຕົ້ນໝາກຫຸ່ງຢູ່ຕົ້ນໜຶ່ງຢູ່ແຖວນີ້ ຕັດອອກແລ້ວແຕ່ ໝາກບັກດົກໆເນາະ. ອໍ ໝູຫຼາຍເນາະ ກັດກັນນະ. ເຂົາເຈົ້າລ້ຽງໝູໜ້ອຍ ມີໝາກມີ ໝາກມ່ວງເດ້ຢູ່ນີ້ເດ້ ໝາກມ່ວງແລ້ວເດ້. ອັນນີ້ເລົ້າເກົ່າຕົວນີ້. ໂອ້ ລະດູການ ລະດູແຫ່ງສີຂຽວ ລະດູແຫ່ງສີຂຽວມາຮອດແລ້ວ ມີແຕ່ໄປທາງໃດກໍມີແຕ່ສີຂຽວໆ. ເຢັນອາກາດຢູ່ນີ້ ສຽງນ້ຳໄຫຼ ອາກາດເຢັນ ເຢັນສະບາຍ. ເວລາເຮົາຂຶ້ນມາຢູ່ນີ້ ເຮົາຮູ້ສຶກສະບາຍອົກສະບາຍໃຈອ້າຍນະ. ເຮົາກໍຄືກັນ ໄດ້ຢູ່ບ້ານນະ ຢູ່ບໍ່ຮອດສອງມື້ຍັງຂຶ້ນມາແລ້ວ. ຢູ່ນີ້ລະສະບາຍອົກສະບາຍໃຈກວ່າຢູ່ ໂອ້ ຢູ່ບ້ານຈັກເປັນຈັ່ງໃດ ຈັກຜູ້ນັ້ນຜູ້ນີ້ເວົ້າໃສ່ຫູໃສ່ຫູ ວຸ່ນວາຍ. ມາຢູ່ແບບນີ້ນີ້ດີກວ່າ ຄັກກວ່າ ມ່ວນກວ່າ ພີ່ນ້ອງເອີຍ. ໂອ້ ຂີງນີ້ງາມຂະໜາດເລີຍນີ້ ນີ້ຂອງເຂົາເຈົ້າງາມຂະໜາດເລີຍ ຂີງຂຽວງາມພີ່ນ້ອງເອີຍ. ສຽງໃຜບົນໂຕະ ຢູ່ໃສ? ເດັກນ້ອຍແຕ່ ມົ້ງແຕ່ ເຂົາມາຂໍນອນ ຫຼືວ່າເຂົາເຊົ່າດິນ? ເຂົາມາຂໍນອນຊົ່ວຄາວ. ຊົ່ວຄາວ. ໂອ້ ງາມເດ້ເນາະ ຂີງນີ້ເນາະ. ງາມ. ຕົວນີ້ເປັນເຊື້ອເພິ່ນພໍ່ມ້ຽນ ທາງນັ້ນເປັນເຊື້ອເພິ່ນພໍ່ມົ້ງ. ແຕ່ວ່າເປັນດິນມ້ຽນມາເລີຍ. ແມ່ນ ດິນມ້ຽນມາເລີຍ. ໂອ້ ນີ້ໝາກສາລີນີ້ ງາມວ່ະ. ງາມ ເນາະ ດຳປື້ໆເລີຍນີ້. ແຖວນັ້ນກໍຍັງບັກງາມໆ. ໂອ້ ຝົນຊິບໍ່ມາອີກບໍ່ນີ້? ມື້ນີ້ວັນທີ 22 ເດ້ເນາະ. ແມ່ນແຫຼະ. ເຫັນເຂົາບອກວ່າພາຍຸເຂົ້າໄດ້ 22 ນະ. 22 ມາອີກ. ຝົນຊິມາອີກແລ້ວ. ຈັ່ງວ່າຊິເປັນຕາຫຼືບໍ່? ແກນີ້ເອົາໄປຕົ້ມນ້ຳມັນນະ ອັນນັ້ນຜັກນະ. ນີ້ນ້ອງບຸນໂຕບອກວ່າແບບນີ້ນີ້ບໍ່ລອດແລ້ວນີ້ ມື້ນີ້ມັນບໍ່ຕາຍ ແຕ່ມື້ໜ້າມັນກໍຕາຍຄືເກົ່າແລ້ວວ່າ. ໂອ້ ກໍສົມພໍແລ້ວນີ້ເດ້ ຢູ່ພື້ນມັນນີ້ເນົ່າໝົດແລ້ວນີ້. ຕົວນີ້ໜ້າຈະພໍດີ. ແກະເບິ່ງດູຫາບຸນໂຕ. ໝາກສາລີຂາວເນາະ. ໝາກສາລີພັນຂາວ. ມັນປົນກັນ. ແບບນີ້ກໍຖືວ່າພໍດີຢູ່ ມັນກວ່ານີ້ມັນຈະອັນນັ້ນລະ. ເກັບເອົາຫຼາຍຢູ່ບໍ່ນີ້? ເອົາພໍກິນກັນເລີຍ ມື້ໃດເຮົາຢາກກິນເຮົາຄ່ອຍມາເກັບໃໝ່ ມັນຢູ່ໝໍ້ຢູ່ເດ້. ເຮົາເກັບໄປຄ້າງຄືນ ເຮົາບໍ່ໄປຝາກພໍ່ແມ່ຕິ? ມື້ໃດໄປໃຫ້ທາງນັ້ນຄ່ອຍເອົາໄປ. ຕົ້ນລະໝາກເນາະ ຕົ້ນລະໝາກ ຕ້ອງໝາກໄປຈັ່ງຊີ້. ເພາະວ່າຄັ້ງແລກນີ້ເຮົາມາເອົານີ້ບໍ່ດີ ໄປເອົາໄປເຝົ້າຊັ້ນ ເຂົາວ່ານະ ເພາະວ່າໄປຕົ້ມໄປໜຶ້ງເອົາໄດ້ຢູ່. ບໍ່ໃຫ້ເຝົ້າຈີ? ແມ່ນ. ອໍ ເຂົາເຈົ້າຄະລຳ. ຄັນເຮົາ ຄັ້ງແລກທີ່ເຮົາມາເອົານີ້ ບໍ່ໃຫ້ໄປເຝົ້າໝາກສາລີ. ແມ່ນ ແຕ່ວ່າເຮົາເຝົ້າແລ້ວມັນຊິຕາຍວ່າຊັ້ນ ເຂົາວ່ານະ. ເຝົ້າມັນຊິຕາຍ ມັນຊິໄປຕາຍແນວໃດ ມັນພໍກິນແລ້ວ. ມີແຕ່ມັນຊິໝົດກ່ອນຕາຍນີ້ແຫຼະ ເຮົາເປັນໂຕເນາະ. ແມ່ນ. ໂອ້ ນັ້ນແຫຼະ. ທາງແບບນີ້ມັນໜ້າຈະແກ່ແລ້ວ. ໂອ້ ງາມເນາະ ໝາກນີ້ເນາະ ໃຫຍ່ເນາະ. ໜ້າຈະແກ່. ບໍ່ຕ້ອງເອົາເປືອກມັນອອກຫຼາຍກໍໄດ້ ເອົາໄປຕົ້ມນ້ຳມັນຈັ່ງຫວານ. ມັນຈັ່ງນ້ຳບໍ່ເຂົ້າ. ແມ່ນແຫຼະ ນ້ຳບໍ່ເຂົ້າແລ້ວມັນຈຶ່ງຄ່ອຍຫວານ. ຄັນເອົາກາບອອກບາງຫຼາຍແລ້ວ ນ້ຳເຂົ້າ ມັນລະບໍ່ຫວານ. ມີຢູ່ອັນ ໃຫ້ເຂົາຫັ້ນນະ ມີອັນໜໍ່ຫຼາຍຢູ່ ມື້ວານເຮົາໄປເບິ່ງນະ ແກງໜໍ່ຄືຊິຄັກຢູ່. ໜໍ່ຂາວ. ໂອ້ ໂອ້ ລືມເອົາກະປິມາ ເອົາກະປິມາເຮັດແຈ່ວກະປິ ແລ້ວໄປຫາເອົາໜໍ່ຂາວໆມາຕົ້ມຈ້ຳແຈ່ວເນາະ. ແມ່ນແຫຼະ. ຄັກເດ້. ນີ້ສວນໝາກສາລີນ້ອງເວີນໂຕ ປູກປະໄວ້ ດິນມັນວ່າງກໍເລີຍປູກໝາກສາລີໃສ່ ກໍໄດ້ກິນເດ້ພີ່ນ້ອງເດ້. ປູກພ້ອມຂີງພຸ້ນແຕ່. ແມ່ນແຫຼະ ປູກພ້ອມຂີງ. ປູກພ້ອມຂີງນີ້ໄດ້ກິນແລ້ວນີ້ແຫຼະ ໝາກສາລີຫົວປີນີ້. ຕອນນີ້ 2025 ໄດ້ກິນແລ້ວບໍ່? ໝາກສາລີປີ 2025 ແລ້ວເດ້ເນາະ ຍັງບໍ່ໄດ້ກິນເລີຍ ຊິໄດ້ກິນກໍຢູ່ນີ້ແລ້ວນີ້ ໝາກສາລີອອກໃໝ່ນີ້ພີ່ນ້ອງ ປີ 2025. ໜຶ້ງເຂົ້າກ່ອນພີ່ນ້ອງ ໜຶ້ງເຂົ້າເປົ່າໄຟ. ບັນຍາກາດຍາມແລງ ມັນບັນຍາກາດຍາມແລງຢູ່ບ້ານເດີ ກໍປະມານນີ້ແຫຼະ ສຽງໄກ່ ສຽງແມງ ສຽງແມງອີ່ຮ້ອງເນາະ ນ້ອງແຊວໆເນາະ. ສຽງແມງກໍເປັນສຽງທຳມະຊາດ ຄັກເດ້. ເປັນເອກະລັກແລ້ວວ່າແມງອັນນີ້ນະ ຍາມຝົນມາ ແມງນ້ຳຝົນນີ້ນະ. ເໝາະກັບການພັກຜ່ອນບ້ານຕົວນີ້ນະ ຄືຄັບຕອນເຮົາໄປວຽງນະ ແລ້ວເຮົາຄິດວ່າຊິບໍ່ລອດກັບມາບ້ານ ແບບວ່າ ອັນຄົນບ້ານນອກເດ້ເນາະ ຄົນບ້ານນອກ ຄົນເດັກດອຍໄປຢູ່ໃນຕົວເມືອງນະ ຫາຍໃຈກໍບໍ່ອີ່ມ ອອກເຂົ້າໄປໃນຫ້ອງແທ້ຄືວ່າໄຄຢູ່ ຫາຍໃຈກໍບໍ່ສະດວກເນາະ. ແມ່ນແຫຼະ ອອກມານອກ ອອກນີ້ສຽງຈັ່ງວ່າ ອັນ ກິ່ນເຕົາແກັສ ເຕົາໄຟຫຍັງ ຄວັນໄຟຫຍັງ. ໂອ້ ຄິດວ່າຊິບໍ່ລອດກັບບ້ານ. ມັນບໍ່ເໝາະເນາະ ທີ່ແບບນັ້ນມັນບໍ່ເໝາະກັບເຮົາເນາະ. ແມ່ນແຫຼະ ຄິດຮອດບ້ານໄປແຕ່ສອງມື້ ຄິດຮອດບ້ານ. ມັນຕ້ອງແບບນີ້ຈັ່ງຊິເໝາະກັບເຮົາ ເຮົາຈັ່ງຊິຢູ່ໄດ້. ເພາະວ່າຢູ່ໃນກຸງເທບນີ້ຈັ່ງວ່ານັ້ນແຫຼະເນາະ ຢູ່ວຽງປານນັ້ນລະ. ຢູ່ວຽງປານນັ້ນ ກຸງເທບແຮ່ງກວ່າຫັ້ນ ຈັກສຽງ ຈັກສຽງໄປຊັ້ນ ນອນກາງຄືນ ໄວລຸ້ນນັ້ນ ເດັກແວ້ນຂັບລົດດັງແປ້ນໆມາລົດ ນອນກໍບໍ່ຫຼັບ. ແຕ່ມັນກໍລຶ້ງໄດ້ ຢູ່ດົນໄປດົນໄປ ພະຍາຍາມກໍອີ່ຫຼົງຈ້ອງຈ້ອຍໄປແລ້ວ ກວ່າຊິລຶ້ງກໍໄດ້. ເຮົາວ່າເຮົາຊິຢູ່ບໍ່ລອດກັນຈັ່ງຊັ້ນ. ອ້າຍໄປເຈີມາໝົດແລ້ວ. ແຕ່ຍັງ ເຮົາຍັງບໍ່ເຄີຍເດ້. ດັງໄຟກໍແທບຈະບໍ່ຕ້ອງໃຊ້ຫຍັງອ້ອຍເລີຍພີ່ນ້ອງເອີຍ ເພາະວ່າໄຟນີ້ມັນໄໝ້ງ່າຍ ໄມ້ມັນໄໝ້ງ່າຍ ໄມ້ແຫ້ງ ໄມ້ດັງໄຟ. ໄມ້ລຸ້ນດຽວກັບຕອນເຮົາໄປເຮັດກິນຢູ່ເຮືອນລຸງພັນຫັ້ນນະ. ລຸ້ນດຽວກັນ ຄັກເດ້ເນາະ ບ້ານລາວຫັ້ນນະ. ນ້ຳກໍຮອດເຮືອນເລີຍເນາະ. ນີ້ແຫຼະ ຟືນໄຟຍັງຖືວ່າມີຄົບສະບາຍເລີຍ. ຄັກຂະໜາດຫຍັງວະ ມີຕະຫຼອດແລ້ງຕະຫຼອດຝົນເລີຍໄດ໋ ຢູ່ຫັ້ນນະ ລາວເວົ້ານະ ກວ່າລາວຊິຍ້າຍລົງມາຢູ່ຫັ້ນ. ແຕ່ເກົ່າເຮືອນລາວຢູ່ເທິງພຸ້ນນະ ເພິ່ນຕົວ ອ້າຍກໍເຄີຍໄປລະ. ບໍ່ແມ່ນບ່ອນເຮົາໄປ ບ່ອນເຮົາໄປຫັ້ນນະ. ບໍ່ ໂຕເຄີຍໄປຫຼືຍັງ? ເຄີຍໄປນຳອ້າຍເທື່ອໜຶ່ງເດ້. ເອີເນາະ ເອີ ບ່ອນນັ້ນແຫຼະ ແຕ່ເກົ່າລາວຢູ່ພຸ້ນ ລາວບໍ່ຢູ່ແລ້ວ ບັດນີ້ລາວຢູ່ພຸ້ນນະ. ແຕ່ວ່າຕຸກເຂົາເຈົ້າຍັງບໍ່ທັນເອົາອອກເທື່ອ. ບໍ່ມ້າງ ລາວບໍ່ມ້າງ ເວລາໄປເຮັດໄຮ່ຟາກນັ້ນ ລາວກໍໄປນອນພຸ້ນ. ເວລາເຮັດໄຮ່ຟາກນີ້ກໍນອນພີ້. ເຮັດເປັນເສື້ອແຂນຍາວກໍຄັກຄືກັນເດ້ ເນາະ. ຫຼາຍຊິເຮັດໃໝ່ກ່ອນ ໄປຫານ້ອງມັນກ່ອນ. ເຮົາເຮັດຍາວໆ. ໂອ້ ໝໍ້ຂາວມານຳມື້ນີ້ ປົກກະຕິບໍ່ໄດ້ເອົາມານຳເດ້. ດຽວກໍລົດຊິງຢຽບຫົວແລ້ວເບາະ ແລ່ນໄປພົບມາ. ໂອ້ໂຫ ນ້ອງມັນ ມາມື້ໃດເຈົ້າຫະ? ມາມື້ວານ. ອ້າຍກໍດຽວເຈົ້າຢູ່ບ້ານພຸ້ນໃດ໋ ອ້າຍບໍ່ຮູ້ຊ້ຳວ່າເຈົ້າມາພີ້. ອ້າຍເຫັນແຕ່ພໍ່ເຈົ້າອັນຂັບລົດສວນກັນກັບອ້າຍລະ ລາວຍິ້ມໃສ່ ລາວກໍຮູ້ແລ້ວວ່າອ້າຍມາພີ້. ອ້າຍຫາກໍມາຫວ່າງແລງນີ້. ໂອ້ ບັກມ່ວງຕົ້ນໃດນີ້? ໄປເກັບເຂົ້າໄມ້ເຖົ້າມາ. ເກັບມາແຕ່ບ້ານພຸ້ນ ເກັບຢູ່ນີ້ ພຸ້ນ ຢູ່ພູພຸ້ນນະ. ເອີ ຂໍກິນແດ່ເດີ. ບໍ່ຖ້າຂໍກິນເລີຍ. ບໍ່ຖ້າຂໍກິນເລີຍວ່າຊັ້ນ. ກໍຂໍແລ້ວເນາະ ມີເຈົ້າຂອງ. ໂອ້ ເປັນຕາແຊບຂະໜາດເລີຍບັກມ່ວງ. ໂອ້ ອັນນີ້ກໍເຮັດໃໝ່ລະ ໄຄເດ້ຊັ້ນນະ ເຮັດໃໝ່ລະນີ້ເດ້ ບໍ່ເປັນຕາຢ້ານລະ. ເຮັດຫຍັງກິນນ້ອງຈຽວ? ກິນເຂົ້າກ່ອນ. ໜຶ້ງເຂົ້າກ່ອນ. ເອີ ຕົ້ມເຂົ້າກ່ອນ. ມື້ແລງມາກິນເຂົ້ານຳໄດ້ປະ? ມື້ແລງໃຫ້ມາກິນເຂົ້ານຳເດີ. ມື້ແລງຊິ ບໍ່ໄດ້ກິນແລ້ວ ລາວບໍ່ໄດ້ກິນເຂົ້າແລງ. ເອີ ມີບັກນາວບໍ່ນ້ອງມັນເຮືອນເຈົ້ານີ້? ຄັນມີບັກນາວ ອ້າຍຊິເອົາໝາກແຕງມາຕຳ. ອັນນີ້ ເອີ ໄດ້ແລ້ວສ່ຳນັ້ນນະ. ໂອເຄ ໄດ້ເອົາໝາກແຕງມາຕຳກ່ອນ. ໂອ້ ຫົວມັນ ຫົວມັນຝຣັ່ງ. ນ້ອງຍິງໄປເກັບຜັກ ນ້ອງຈຽວດັງໄຟໜຶ້ງເຂົ້າ. ສາມເອື້ອຍນ້ອງກັບເຈົ້າ. ຊິເຈົ້າມາແຕ່ໃສ? ໄປປູກສາລີຊ່ວຍນ້າ. ປູກສາລີຊ່ວຍນ້າສາວ ນ້າບ່າວ. ເອີ ນ້ອງແມ່ ປູກສາລີຊ່ວຍນ້ອງແມ່. ດັງໄຟຕົ້ມເຂົ້າ ດຽວມື້ແລງເພິ່ນຊິມາກິນເຂົ້ານຳນ້ອງໆພີ້ແຫຼະ. ຫວານຄັກເລີຍໝາກມ່ວງນີ້. ຫວານໆ.